ກອງປະຊຸມພົບປະແລກປ່ຽນບົດຮຽນວຽກງານກວດກາກວດການ ລະຫວ່າງກົມກວດກາກວດການ ກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບກອງບັນຊາການປ້ອງກັນຄວາມສະຫງົບ ນະຄອນຊຽງໄຮ້ ສາທາລະນະລັດ ປະຊາຊົນຈີນ ໄດ້ຈັດຂຶ້ນໃນວັນທີ 27 ພຶດສະພາ 2025 ທີ່ກະຊວງປ້ອງກັນຄວາມສະຫງົບລາວ. ຝ່າຍລາວນຳໂດຍພັນເອກ ສຸພັນທອງ ໄຂຍະວົງ ຮອງປະທານກວດກາພັກກະຊວງ, ຫົວໜ້າກົມກວດກາກວດການ. ຝ່າຍຈີນນຳໂດຍສະຫາຍ ຊຸນເຈຍເຟິງ ຄະນະກຳມະການກວດການະຄອນຊຽງໄຮ້, ຜູ້ກວດກາລະບຽບວິໄນກອງບັນຊາການປ້ອງກັນຄວາມສະຫງົບນະຄອນຊຽງໄຮ້, ໂດຍມີຄະນະທັງສອງຝ່າຍເຂົ້າຮ່ວມ. ພັນເອກ ສຸພັນທອງ ໄຂຍະວົງ ກ່າວວ່າ, ຕະຫຼອດໄລຍະຜ່ານມາ, ກຳລັງກວດກາກວດການໄດ້ມີຄວາມພະຍາຍາມ, ມີຄວາມຕັດສິນໃຈສູງ, ພ້ອມທັງໄດ້ສຸມສະຕິປັນຍາ ແລະ ເຫື່ອແຮງເຂົ້າໃນການປະກອບສ່ວນ, ເຄື່ອນໄຫວ, ເຮັດໜ້າທີ່ຕິດຕາມ, ກວດກາ, ສະກັດກັ້ນ, ຕ້ານການສໍ້ລາດບັງຫຼວງ ແລະ ແກ້ໄຂປາກົດການຫຍໍ້ທໍ້ຢູ່ໃນກຳລັງປ້ອງກັນຄວາມສະຫງົບລາວ ໃຫ້ຫຼຸດໜ້ອຍຖອຍລົງເປັນກ້າວໆ, ຊຶ່ງເປັນການປະກອບສ່ວນສ້າງໃຫ້ກຳລັງປ້ອງກັນຄວາມສະຫງົບລາວ ນັບແຕ່ສູນກາງລົງຮອດທ້ອງຖິ່ນ ຍັງເປັນກຳລັງປະກອບອາວຸດທີ່ໜັກແໜ້ນ, ເຂັ້ມແຂງ ແລະ ເປັນກຳລັງທີ່ໄວ້ເນື້ອເຊື່ອໃຈຈາກພັກລັດ ແລະ ປະຊາຊົນບັນດາເຜົ່າ. ຄະນະພັກ, ຄະນະນຳກະຊວງປ້ອງກັນຄວາມສະຫງົບ ເວລາໃດກໍຖືເອົາການຕ້ານການສໍ້ລາດບັງຫຼວງເປັນໜ້າທີ່ສຳຄັນ ແລະ ຮີບດ່ວນ. ໃນໄລຍະການກໍ່ສ້າງລັດແຫ່ງກົດໝາຍ, ແນໃສ່ເຮັດໃຫ້ແນວທາງແຜນນະໂຍບາຍຂອງພັກ, ລະບຽບການ, ຂໍ້ກຳນົດກົດໝາຍໃຫ້ມີຄວາມສັກສິດ ແລະ ເດັດຂາດ, ທັງຮັບປະກັນມີຄວາມເປັນເອກະພາບໃນການຈັດຕັ້ງປະຕິບັດຂອງກຳລັງປ້ອງກັນຄວາມສະຫງົບ ເຊັ່ນ ໄດ້ສຸມໃສ່ຕິດຕາມກວດກາບັນດາໂຄງການຂອງກຳລັງປ້ອງກັນຄວາມສະຫງົບໃນຂອບເຂດທົ່ວປະເທດຕາມກົດໝາຍຂອງລັດ, ດຳເນີນການຈັດຕັ້ງປະຕິບັດການແຈ້ງຊັບສິນລາຍຮັບຂອງນາຍ ແລະ ພົນຕຳຫຼວດ ເພື່ອສ້າງຄວາມໂປ່ງໃສ ແລະ ສ້າງຄວາມເຊື່ອໝັ້ນໃຫ້ປະຊາຊົນ. ໂອກາດນີ້ ສະຫາຍ ຊຸນເຈຍເຟິງ ໄດ້ສະແດງຄວາມຍ້ອງຍໍຊົມເຊີຍມາຍັງຜົນງານການປະຕິບັດໜ້າທີ່ວຽກງານຂອງພະນັກງານນາຍ ແລະ ພົນຕຳຫຼວດ ກົມກວດກາກວດການ ກະຊວງປ້ອງກັນຄວາມສະຫງົບລາວ ສາມາດຍາດໄດ້ໃນໄລຍະຜ່ານມາ. ຈາກນັ້ນທັງສອງຝ່າຍກໍໄດ້ແລກປ່ຽນບົດຮຽນເຊິ່ງກັນແລະກັນ ເປັນຕົ້ນ ການຄຸ້ມຄອງກວດກາລະບຽບວິໄນເຈົ້າໜ້າທີ່ຕຳຫຼວດ, ການປ້ອງກັນອາຊະຍາກຳ, ການສວຍໃຊ້ໜ້າທີ່ຕຳແໜ່ງ, ວິທີແກ້ໄຂ, ປະສົບການ ແລະ ອື່ນໆ ເພື່ອເປັນການແລກປ່ຽນ ແລະ ຖອດຖອນບົດຮຽນເຊິ່ງກັນແລະກັນ, ເວລານຳມາໝູນໃຊ້ເຂົ້າໃນໜ້າທີ່ວຽກງານວິຊາສະເພາະ ໃຫ້ມີປະສິດທິພາບທີ່ສູງຂຶ້ນ.